ມື້ນີ້ວັນທີ 15 ຕອນ 9 ໂມງລົດອອກຈາກຄິວລົດ ຊິຂ້າມໄປຝັ່ງໄທ. ມີລົດໂດຍສານ. ມາຮອດຮ້ອຍເອັດ ເມືອງໄທ. ດຽວນີ້ໂມງເຄິ່ງ ມາຮອດນະຄອນລາຊະສີມາ ຈອດໄປກິນເຂົ້າ 20 ນາທີ ເອົາບັດໄປແລກເອົາກິນ. ເດ້ ມັນກິນຢູ່ແລ້ວ ເຂົ້າ ຖົ່ວ ໄຂ່ ແກງ ນ້ຳ. ເມື່ອຍເຕີບເນາະ ມັນຮ້ອນຫຼາຍ ເມື່ອຍ. ບັນຍາກາດມັນ ເວລາຖ້າໃຜມີເງິນກໍໄປເຊື້ອຂອງກັນຂັງ ຂອງໃຊ້. ກິນເຂົ້າແລ້ວ ຖ້າລົດອອກ. ແດດ ໂອ້ຍ ຮ້ອນ ຮ້ອນ ຮ້ອນ. ນັ່ງຢູ່ໃນຮົ່ມນີ້ກໍປະມານ 40 ພຸ້ນແຫຼະ. ເລື່ອງຮ້ອນບໍ່ໃຫ້ເວົ້າເລີຍ ເມື່ອຍ. ຮ້ອນຫຼາຍ. ດຽວນີ້ 6 ໂມງ 5 ຮອດກຸງເທບ. ດຽວນີ້ມາຮອດສະໜາມບິນສຸວັນນະພູມແລ້ວ ພໍດີ 7 ໂມງເຄິ່ງ 7 ໂມງ 10 ມາຮອດ ແຕ່ມາເຊັກນີ້ໄດ້ 10 ນາທີໜຶ່ງ ຄົນບໍ່ຫຼາຍ ເຂົາໃຫ້ 30 ກິໂລ ສາຍການບິນຕົວນີ້ 30 ກິໂລເດ້ ບໍ່ແມ່ນ 23 ເຊັກກໍໄວຢູ່. ດຽວນີ້ຊິໄປເຂົ້າສະໜາມບິນແລ້ວ ຊິເຂົ້າໄປໃນເຄື່ອງ ນີ້ແມ່ນເຄື່ອງແອເດີ ນີ້ໃຫຍ່ໆນີ້ ຊິເຂົ້າໄປກວດພາສປອດກ່ອນ ຈັ່ງໄປຫາກິນນ້ຳກິນໃນຢູ່ໃນພຸ້ນ. ວ່າຊິກິນເຂົ້າກ່ອນບໍ່? ຕ້ອງກິນເຂົ້າກ່ອນຊະ ເຂົ້າກ່ອນນະ ມັນກິນຍາກ. ດຽວນີ້ຫິວເຂົ້າ ຫິວເຂົ້າ ຢາກກິນເຂົ້າກ່ອນ ມັນເປັນແຫ້ງ ຖືມາແຕ່ໝົດ ຢ້ານເຂົ້າໄປຢ້ານບໍ່ທັນເວລາ ເຂົ້າໜຽວ ຂະໜົມ ນັ່ງກິນແບບນີ້ລະ ຄົນບໍ່ແກ້ວ. ກໍນັ່ງຖ້າເງິນ. ຂະໜົມເປົາ ຜ່ານແດນ ກວດໜັງສືເດີນທາງ. ຫຼັງຈາກຜ່ານດ່ານສຸລະກາກອນແລ້ວ ເຂົ້າມານີ້ ຂອບຄຸນຄັບ. ມາຫາເບິ່ງຊິໄປຍົນຕົວໃດ ເຂົ້າມາຂ້າງໃນ ຊິໄປເມືອງໂດຮາ ເມືອງປະເທດແຂກ ໄດ້ເບິ່ງກັນເດີ. ມາຕຳເບິ່ງໃນນີ້ກ່ອນ 8 ໂມງ 55 ຕ້ອງໄປໂຕ A4 ເບິ່ງໃນກະດານນີ້ມັນວ່າ A4 ນຳຫາ A4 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 ທາງໃດ? ທາງນີ້ A B C D ບໍ່ແມ່ນ ຕ້ອງທາງນີ້ ອັນນີ້ໂຕເອີ ເຫັນນະ ປ້າຍໂຕເອີ ທາງເທິງ ມີຂາຍນ້ຳຫອມ ຫອມຄຸ້ມຢູ່. ເບິ່ງ ຊິເບິ່ງນ້ຳຫອມໃຫ້ເຖົ້າ ຊິເບິ່ງນ້ຳຫອມກາແຂ້ໃຫ້ເຖົ້ານັ້ນກະ ໃຫ້ຊິກວາງ. 8 ໂມງຫິວເຂົ້າເລີຍມາກິນຄິງເບີເກີ ວັອບເປີ ຢູ່ນີ້ 315 ບາດ ສ່ຳນີ້ ຄົນນີ້ບໍ່ວ່າເລີຍເຕັມ ຫິວເດ້ ກໍຈຳເປັນກິນ ອີກຊົ່ວໂມງໜຶ່ງຂຶ້ນເຄື່ອງ ກິນຊະກ່ອນ. ຍ່າງມາໄດ້ເກືອບ 600 ແມັດໄປ ຊິເຖິງເລີຍ. ໂອ້ຍ ຫາກໍກິນເຂົ້າອີ່ມ. 4 ໄປທາງນີ້. ຄັນຍ່າງກະດີ ຕົກໄຟຟ້າເດີ ເດ້ 4 ມັນຂຽນໃນປີ້ ເຮົາກໍມາຖືກຕາມເລກມັນນີ້ເຫັນບໍ່ ອັນເດ້ 4. ເດ້ 4 ທາງເຂົ້າປະຕູຍົນ ມາລຽນຄິວເຂົ້າຍົນ. ອັນນີ້ມັນເປັນຄັນໄດມາ ເປັນຮ່ອມມາແບບນີ້ ແລ້ວມາຂຶ້ນຍົນ. ຍົນແຂກ ເຂົາກໍຖ່າຍ. ນີ້ ໂຕຍົນ ປະຕູມັນເດ້. Hello. Good evening. Good evening. Thank you. This side? Okay, thank you. Good evening. ນີ້ບ່ອນເຂົາເຮັດຂອງກິນ ອຸ່ນເຄື່ອງກິນເດ້ນີ້. ເຂົ້າມາໃນຍົນນີ້ແຫຼະ ໄປຊີ້ແຫຼະທາງເຂົ້າ. ຍົນລຳນີ້ຄືຊິໃສ່ໄດ້ຢູ່ 400 ຄົນ. ໄປເຂົາກໍມີຄົນຖ້າບອກວ່າໄປນັ່ງບ່ອນໃດ. ໄປໄກໄໝນີ້? ເຂົາເບິ່ງປີ້ແລ້ວເຂົາກໍພາເຮົາໄປນັ່ງ. Would be your seat. Yes. Oh, sorry, yeah. Thank you. ນັ່ງຢູ່ນີ້. ໃນໂຕຍົນເປັນແບບຊີ້ ແຖວນີ້ສາມຄົນ. ມີໂທລະທັດໃຫ້ເຮົາໃຊ້ ເບິ່ງເບິດແນວໄດ້. ໂຕນີ້ເປັນແນວນີ້ ມີບ່ອນໄວ້ຂອງ. ຄົນເຂົ້າມາ ຄົນບໍ່ເຕັມປານໃດ ຍົນແຂກພໍຂີ່ຢູ່ ແຕ່ຄັກຢູ່ ມັນຫາກໄດ້ຈອດສອງເທື່ອເທົ່ານັ້ນ ຢ່າມາຕ່າງພັກຜ່ອນ. ມາຮອດເມືອງແຂກ ເມືອງໂດຮາ ປະເທດກາຕາ ຕ້ອງໄປຕາມປີ້ ເລກທີ 39 ນີ້ຫາກໍເລກ 10 39 ໄປທາງໃດ? ແລ້ວເຮົາຈະຕາຍກັນຍັງໄງວະ? ຄົນໄທກໍຫຼາຍຢູ່ນີ້. ຂຶ້ນຍົນກໍມີແຕ່ຂີ່ຍົນ ມາລົງຫາແຕ່ເລກຕໍ່. ພະຍາຍາມໄປຫາເລກ 39 ກ່ອນ. ເມືອງໂດຮາ. ເຢັນສະບາຍຢູ່. 39 ຍ່າງໄປເຕີບ. ຖ້າຂີ່ລົດໄປຂຶ້ນຍົນ ດຽວນີ້ໂມງ 10 ນາທີ ຫາກຢູ່ເມືອງໄທນີ້ຕ້ອງ 5 ໂມງ 10 ນາທີ ເລື່ອນກັນ 4 ຊົ່ວໂມງ. ນັ່ງຖ້າ. ຄົນມານັ່ງງົມໆ ດຽວນີ້ເປັນໂມງ 4:40 ເປັນໂມງໄທ 5 ໂມງ 40 ເກືອບ 6 ໂມງແລ້ວ. ມາຮອດເຢຍລະມັນ 7 ໂມງ ໂອ້ຍ 7 ໂມງ 10 ໜາວ 8 ດີກຣີ ຝົນຕົກພ້ອມ. ອາກາດຄຶ້ມເລີຍ ບໍ່ໄດ້ເລື່ອງ ມາຮອດເມືອງນອກແລ້ວໜາວໂລດນະ. ຍັງບໍ່ມີຄົນສັກຍາມເຊົ້າ ໜາວກໍໜາວ. ມາຮອດອັນມິວນິກ ໄປເຊ 9 ເຊ 22 ຕ້ອງມາຂີ່ລົດເມອີກ. ຕອນນີ້ຍ່າງປະມານ 600 ແມັດ ແລ້ວມາຂີ່ລົດເມ ຖ້າລົດເມທຸກໆ 15 ນາທີ ເພື່ອຈະໄປເທີມິນານ 2 7 ນາທີມາຮອດ. ຂີ່ລົດເມແຕ່ເທີມິນານ 1 ເທີມິນານ 1 ຫາເທີມິນານ 2 ຄົນບໍ່ເປັນກໍຍາກໜ້ອຍໜຶ່ງຢູ່ເດີ ເພາະວ່າບໍ່ຮູ້ວ່າຊິໄປແບບໃດ. ໃນລົດບໍ່ມີຄົນ ມີແຕ່ສາມຄົນ ໄປຕະຫຼອດ. ມາຮອດເຢຍລະມັນແລ້ວ ເບິ່ງຝົນຕົກ ໜາວ ບັດຢູ່ບ້ານເຮົາຫັ້ນຮ້ອນ. ມາເຢຍລະມັນ ມິວນິກ ເມືອງມິວນິກ ປະເທດເຢຍລະມັນ. ຕ້ອງອ່ານໜັງສືພາສາອັງກິດໄດ້ ມັນຈັ່ງໄປງ່າຍ. ຕ້ອງຖາມ ແລ້ວກໍຕ້ອງອ່ານໄດ້ ຄັນຊັ້ນເຂົາກໍບໍ່ບອກເຮົາ. ຊັ້ນ 2 ເທີມິນານ 2 ເທີມິນານ 2 ໄປຊັ້ນ 2 ອີກ. ຍ່າງນີ້ຄືຊິໄດ້ຫຼາຍຫຼັກໜຶ່ງ. ບັດນີ້ໄປຕໍ່ອີກຈັກຊິເທົ່າໃດ. ໄປເລກ 27 G27 ອັນນີ້ເຮົາກໍເບິ່ງຕາມປ້າຍຫັ້ນແຫຼະ. ຢູ່ເມືອງເຢຍລະມັນນີ້ເວົ້າອັງກິດກັບເວົ້າເຢຍລະມັນເທົ່ານັ້ນ. G27 ເຮົາເບິ່ງຕາມຫັ້ນເດ້ ມັນບອກວ່າໄປຊື້ ກໍຊື້ໄປ. ຂາຍຂອງກິນ ມັນຫິວ ຕື່ນເຊົ້າມາ ກິນແບບຝຣັ່ງຫັ້ນແຫຼະ ກິນບໍ່ລົງ. ນ້ຳແກ້ວໜຶ່ງເທົ່າໃດ? ນ້ຳແກ້ວໜຶ່ງ ເປັບຊີຂວດໜຶ່ງ 4 ຢູໂຣ 4 ຢູໂຣ ປະມານ 160 ບາດ. G27 ຊື້ໄປອີກ. ເມື່ອຍ ຮອດເຢຍລະມັນແລ້ວນີ້. ຍັງຂຶ້ນ 9 ໂມງ ດຽວນີ້ 7 ໂມງເຄິ່ງ. ຮ້ານຂາຍເຄື່ອງທ່ອງທ່ຽວ ຊິເບິ່ງນ້ຳຫອມກ່ອນ. ໂອດີລຸ້ນໃໝ່ລ່າສຸດ ຢູ່ໃນເດີ່ນເງິນລາຄາ 157,000 ຢູໂຣ ເກືອບ 200,000 ໂດລາ 200,000 ໂດລາ. ລ່າສຸດມາພິມເອົາກາດຢູ່ໃນນີ້. ພິມເອົາກາດຂຶ້ນຍົນ ເບິ່ງມັນຊິພິມໃຫ້ບໍ່ ຕາມມັນວ່າມັນພິມໃຫ້. ອ້າວ ຄືບໍ່ເຫັນອອກມາ? ອອກມາແລ້ວເດ້. ນີ້ເດ້ ໄດ້ປີ້ຍົນແລ້ວເດ້. ຂອງເຂົາລົງທະບຽນຂຶ້ນຍົນ ເອົາໃນນີ້ໂລດ ບໍ່ຕ້ອງໄປຖາມໃຜ. ໂອ້ ລາຍຊື່ຍົນ ມີແຕ່ມາໃນຕູ້ນີ້ ເຮົາເອົາບັດ ເອົາພາສະປອດໃສ່ ຂຽນຊື່ຍົນໃສ່ ແລ້ວກະບີບມັນກະໃຫ້. ອັນນີ້ລົດນີ້ສຳລັບຄົນພິການ ຍ່າງບໍ່ໄດ້ ເຂົາໃສ່ລໍ້ຊຸກໄປ ໄປເອົາມາ. ຂອງ ຫານ້ຳຫອມກາແຂກບໍ່ເຫັນເລີຍ ຂອງເຮຍ. ອັນນີ້ເພິ່ນນີ້ ຊິກວາງມຸງເບິດແຂກ ໂຕໜຶ່ງ 85 85 7 80 ຫາ 85 ກະປະມານ 3500 ບາດ 4000 ລະບາດ 4000 ບາດ. ກະເປົາ ຫາບໍ່ເຫັນນ້ຳຫອມ ຫາເບິ່ງກັນເດີ ນ້ຳຫອມໃຫ້. ໂຕນີ້ 73 74 ຢູໂຣ ໂຕນີ້ 93 ໂຕນີ້ 153 ເຫັນບໍ່? ແລ້ວແຕ່ ຫາກາແຂກບໍ່ເຫັນ. ນ້ຳຫອມມີເບິດນີ້ ທຸກຍີ່ຫໍ້ ບໍ່ມີກາແຂກ ຫາເບິດຫາບໍ່ເຫັນ. ເຂົາບໍ່ຂາຍ ຢູ່ກຸງເທບກະບໍ່ເຫັນ ມານີ້ກະບໍ່ເຫັນ. ບໍ່ເຫັນເດີນ້ຳຫອມ. ໂຕໃດແພງກວ່າໝູ່? ໂຕນີ້ 2650. ໂຕນີ້ 2100 1300 1800. ໃຊ້ໂຕງາມໆ ໂຕທອງນີ້ເດ້ ທອງນີ້ພັນດຽວ. ບັກນີ້ແພງກວ່າໝູ່ 2900 ໄລ່ 3000 ຊະ ລະໂດ. ອຸ້ຍ ຊື້ບໍ່ໄຫວດອກ. ເປັນສະໜາມບິນຄັ້ງແລກຂອງເຢຍລະມັນນີ້ແຫຼະ ໃຫ້ກິນກາເຟຟຣີ ໜັງສືພິມຟຣີ ຖ້າຢາກກິນຫຍັງກະກິນໝົດ ມີທຸກແນວ ບໍ່ໄດ້ເສຍເງິນ. ໄປ. ຖືໂອກາດກິນສອງຈອກ ກິນກາເຟ ກາເຟ ແລ້ວກະໂຊໂກລາ. La première fois. C'est la première fois que je vis les machines gratuites comme ça. Ah, les machines gratuites. Profitez un petit peu. ຖ້າລົດເມອອກ ລົງມາຖ້າໃນລົດ ລົດ ເພິ່ນມາຂີ່ລົດ ໄປ ຖ້າລົດເມ ໄປຂຶ້ນຍົນຕໍ່ໜຶ່ງອີກ ສຳບາຍ ມິວນິກ ຂີ່ລົດເມເພື່ອຊິໄປ ເອົາລົດບິນ. ຫຼາຍຕິດຫຼາຍເອົານະ ເມື່ອຍ ຖ້າຍັງເອົາເມື່ອຍ. ມີຢູ່ 200 ລຳ ເທົ່ານັ້ນແຫຼະ ເງິນ 100 ຫາ 200 ນີ້ ພົ້ນເບິດ. ໃນບ່ອນຄົນຂັບກໍມີຄອມພິວເຕີ ແຕ່ວ່າຮອດໃສຈັກນາທີແບບໃດ ບໍ່ໃຫ້ຊ້າ ບໍ່ໃຫ້ໄວ. ມີກ້ອງທາງຫຼັງ. ພຸ້ນ ຍົນເຮົາຢູ່ພຸ້ນ ໂຕນ້ອຍໆພຸ້ນແຫຼະ ທາງນັ້ນພຸ້ນ. ຫຼອດລົງພື້ນ ຕັ້ງໃຈໄປນັ່ງ. ເດີນເງິນມິວນິກ ປະເທດເຢຍລະມັນ. ຄືເມືອງເອກ ມິວນິກ. ແລະເງິນໜ້ອຍ ເງິນຕົວເຮົາຊິໄປລຳໃດແທ້ວະ? ນີ້ເດ້ ລົດສີຟ້ານີ້ ຕ້ອງແມ່ນສີຟ້ານີ້ ລຸກເຊມເບີກ. ແມ່ນແທ້ໆ ໄອ້ຄົນໜ້ອຍ ຂຶ້ນຍົນແລ້ວບັດນີ້. ເອີຍ ເປັນໂຕນີ້ສຸດທ້າຍ ໄປຮອດເມືອງຝຣັ່ງ. ໜາວ ຝົນຕົກ. ໃຜມີກະເປົາໃຫຍ່ ເຂົາໃຫ້ໃສ່ໃນນີ້ກ່ອນ ເປັນການບັງຄັບ ໄດ້ແຕ່ກະເປົາພາຍ. ຂີ່ລົດເມໂຕນີ້ມາ ອຸ້ຍ ໜາວ ໜາວ. ລົງມາຮອດເມືອງລຸກເຊມເບີກ ອີກຊົ່ວໂມງໜຶ່ງຂີ່ລົດຮອດເມືອງຝຣັ່ງ. ລົງມານັ່ງໃນລົດເມ. ເດີນຍົນໂຕນີ້. Bei dir gibt's nichts Neues. Weiter Anreise. ຮອດເມືອງລຸກເຊມເບີກ. ຖ້າເອົາກະເປົາແລ້ວກະເມືອ. ມາຮອດລຸກເຊມເບີກ ຫຼານກັບລູກມາຮັບ. ຮາໂລ Allez. Alors. Ça va, toi ? Mais oui. Alors, Miss, tu sais, les ongles là, ils sont tout cassés. Oh putain. Les vernis. Bon, allez, on y va. On va ? Ouais, appuyez. Non, non, on va appuyer. Ah, tu prends. Sortir carrément. Allez, on sort le truc. Appuyez, oui. Alors ? Tu vas pas à l'école ? Bah non, c'est samedi. Ah, oui. Quoi ? Quoi ? Regarde, elle te montre que t'as vu ses dents. Ah bon ? Elle a vu ses dents. C'est bien. Comme ça, tu es plus belle. ຮອດລຸກເຊມເບີກແລ້ວ ຊິເມືອແລ້ວບັດນີ້. ລູກເຂີຍຍູ້ລໍ້ໄປ ລູກສາວກັບຫຼານ. Voilà la Amandine, la Colline. Bon, allez, c'est tout, on y va.